ໄປທາງໃດເນາະຄັນນີ້ເນາະ. ພໍດີແລ່ນມາເຫັນເພິ່ນອອກຈາກຮ່ອມຫັ້ນພໍດີພີ່ນ້ອງ ກໍເລີຍແລ່ນຕາມຫຼັງເພິ່ນເບິ່ງກ່ອນ ຄືວ່າຄັນນ້ອຍໆຢູ່ຄັນນີ້ນະ. ເບິ່ງໆ ເຮົາຈະແລ່ນຕາມເພິ່ນໄປ ມັນຊິໄປລົງນາຜູ້ໃດ ລົງຄອງໃດ. ກັບຄລິບວິດີໂອນີ້ກັບບ່າວວີທີ່ແດນລາວພີ່ນ້ອງເອີຍ. ດຽວເຮົາຈະນຳເບິ່ງລົດຄັນນີ້ ຮູ້ສຶກວ່າຈະເປັນ ຄິດວ່າໜ້າຈະເປັນລົດ L50 ຫຼືໃດນີ້ແຫຼະ. ດຽວເບິ່ງອີກເທື່ອໜຶ່ງກ່ອນ ເພາະວ່າເພິ່ງເຈີຢູ່ກາງທາງພໍດີ. ດຽວເຮົາຈະນຳເບິ່ງ ໄປເບິ່ງ ຕິດຕາມເບິ່ງພາບບັນຍາກາດການໄຖຂອງເພິ່ນ ເພາະວ່າເຫັນເພິ່ນຕິດໄຖມາກັບ ຢູ່ທີ່ນາທົ່ງຮາບພີ່ນ້ອງ ຢູ່ເຂດ ໂອ້ ພໍດີມີປ້າຍບ້ານ ເພິ່ນຂຽນບອກວ່າບ້ານແກ່ງໄຄ້ຮ່ອມເກັດ. ລອງເບິ່ງ ສະແດງວ່າເພິ່ນຈະຕ້ອງໄປໄຖແຖວນີ້ແຫຼະ. ດຽວເຮົາຈະຕາມນຳໄປເບິ່ງ ແລ້ວກໍຖ່າຍບັນຍາກາດການໄຖຂອງເພິ່ນອີກເທື່ອໜຶ່ງພີ່ນ້ອງ. ຂຽນບອກວ່າເມືອງໄຊທານີເນາະ ບ້ານແກ່ງໄຄ້ຮ່ອມເກັດ. ສົງໄສຂຶ້ນຢູ່ກັບບ້ານແກ່ງໄຄ້ສຳລັບຄອງນີ້ເນາະ ຮ່ອມເກັດ ແຕ່ວ່າຄອງນີ້ເປັນຄອງຫ້າພີ່ນ້ອງ ຄອງນ້ຳຊົນລະປະທານຄອງຫ້າ ແຕ່ວ່າຮ່ອມບ້ານເພິ່ນເປັນຮ່ອມເກັດເນາະ. ເບິ່ງກ່ອນ ຄືວ່າຄັນນ້ອຍໆຢູ່. ໂອ້ ຟັງສຽງເລັ່ງບືນບານຕາຍເລີຍພີ່ນ້ອງເອີຍ. ສະຫຼຸບແລ້ວເປັນລົດແອວພີ່ນ້ອງ ຫຼຽວເບິ່ງໄກໆກໍຮູ້ແລ້ວ L5018 ເໝາະສົມຢູ່ສຳລັບລົດລຸ້ນນີ້ລົງນາ. ແຕ່ວ່າເຮົາຫຼຽວເບິ່ງນາພີ່ນ້ອງເອີຍ ໂອ້ ນາໂລມມີແຕ່ຕົມ. ເພິ່ນຄືບໍ່ເອົາລົດຕະຣີມາປັ່ນເອົາເລີຍເນາະ. ອາຢາ ເອົາ ເບິ່ງອີກເທື່ອໜຶ່ງກ່ອນພີ່ນ້ອງ ເພິ່ນຈະມີແຜນການແນວໃດ ຄືວ່າເອົາລົດມາໄຖນາໂລມໆ. ເອີຍ ດຽວຖ້າເພິ່ນມາໃກ້ໆອີກບາດໜຶ່ງກ່ອນ. ດຽວເຮົາລອງຍ່າງລົງເບິ່ງກ່ອນພີ່ນ້ອງ ດິນກໍອ່ອນໆຢູ່ນະ. ໂອ້ ດິນອ່ອນໆຢູ່ເດ້. ເອີຍ 5018 ອີ່ຫຼີ ສຳລັບລຸ້ນນີ້. ໂອ້ຍ ເສຍດາຍເອົາລົດຕະຣີປັ່ນເລີຍເນາະພີ່ນ້ອງເອີຍ. ອັນຢູ່ທາງເຂດຝັ່ງໄທນີ້ບໍ່ເຫຼືອແລ້ວ ນາແບບນີ້ເຂົາເອົາລົດຕະຣີມາລົງເລີຍອະ. ແຕ່ວ່າເພິ່ນກໍຍັງໄຖຢູ່. ເອີຍ ບືນສຸດຍອດເລີຍ. ເອົາ ເປັນຈັ່ງໃດ ໂລມຫຼືບໍ່ໂລມ ເບິ່ງເອົາພີ່ນ້ອງເອີຍ. ເອີຍ ໄປເລີຍ. ລັກສະນະນີ້ກະວາງລົງຫຼາຍກະບໍ່ໄດ້ພີ່ນ້ອງ ຕ້ອງໄດ້ຄ່ອຍຍົກໄປນຳ. ເອີຍ ໄອ້ຈາ ປືນ ເລັ່ງສຸດຂີດເລີຍ. ດຽວເຮົາລອງຍ່າງນຳເບິ່ງດູ ຊິທັນບໍ່. ເອີຍ ເນາະ ຢູ່ທີ່ ສປປ ລາວ ພີ່ນ້ອງ ຢູ່ເຂດນາທົ່ງຮາບຄອງຫ້າ ສຳລັບຈຸດນີ້ເນາະ. ເອີຍ ແຕ່ວ່າສັງເກດເບິ່ງໄຖລາວກໍບໍ່ໄດ້ວາງລົງເລິກຫຼາຍ ວາງລົງໜ້ອຍໆ ໂຢໆ ແຕ່ວ່າສ່ວນຫຼາຍນີ້ລົດຈະຟຣີ ຕີນຈະຟຣີຫຼາຍກວ່າໄປ. ໂອ້ຍ ຖືວ່າຄັນເລັ່ງນີ້ລັອກໄວ້ເລີຍພີ່ນ້ອງ. ເອີຍ ນາໂລມດີແທ້ວະ. ໂອ້ຍ ລົດຕະຣີປັ່ນນີ້ ຮອບດຽວນີ້ສວຍຫຼູເລີຍລະນີ້ນະ ດິນລັກສະນະນີ້ນະ. ໂອ້ ເມື່ອຍຍ່າງບໍ່ໄຫວ ຂີ້ຕົມໂລມໂພດພີ່ນ້ອງ. ເອົາ ໃຫ້ເພິ່ນກັບມາໃກ້ໆອີກເທື່ອໜຶ່ງກ່ອນ. ເອົາ ມາຕິດຕາມກັນຕໍ່ ສຳລັບນາທົ່ງຮາບ. ໂອ້ຍ ເທ່ຫຼາຍໂຊເຟີນີ້. ເອີຍ ເບິ່ງໄວ້ພີ່ນ້ອງ. ເອີ ປັກລົງຫຼາຍກໍບໍ່ໄດ້ເດ້. ເອົາ ແຕ່ວ່າກໍໄປໄດ້ງ່າຍຢູ່ ແຕ່ວ່າຫາກສ່ວນຫຼາຍກໍຢາກຟຣີ. ເອີຍ ໄອ້ໜຸ່ມລົດໄຖ ໄອ້ບ່າວນ້ອຍ. ເອີຍ ເບິ່ງ ເອົາ ຄືຊິຍ່າງທັນຢູ່ດອກໂຕນີ້ນະ. ໂອ້ ແຕ່ວ່າມັນໜັກໄດ້ເລັ່ງເຄື່ອງຕະຫຼອດຫັ້ນຕິລະ. ໂອ້ ເຟືອງນີ້ກໍບໍ່ທັນໄດ້ແຫ້ງປານໃດ ເພາະວ່າພີ່ນ້ອງ ນາຈຸດນີ້ເພິ່ນເຮັດກ່ຽວກັບນາປັງແດ່ເນາະ ຫວ່າງໜຶ່ງຫັ້ນນະ ເພາະວ່າກຳລັງສຳເລັດເສັດສິ້ນນາປັງໄປ ກໍຕໍ່ນາປີເລີຍ. ສະນັ້ນແລ້ວເຮົາກໍສັງເກດເຫັນເຟືອງຍັງບໍ່ທັນໄດ້ຫ່ຽວຢູ່ຫັ້ນນະ. ເຟືອງຍັງໃໝ່ຢູ່. ໂອ້ ນາໂລມດີເວີຍ. ໂອ້ ບັກເລິກໆ ໂຕເນີ້ຍ ກໍອາດຈະເປັນອີກສາເຫດໜຶ່ງໃນ ໄຖກ່ອນມັນຈັ່ງປັ່ນງ່າຍບໍ ຫຼືຈັ່ງໃດ? ຄິດວ່າໜ້າຈະເປັນປະມານນັ້ນເນາະ ເພື່ອວ່າເອົາໄຖມາລົງກ່ອນ ເພື່ອວ່າໃຫ້ມັນປັ່ນງ່າຍບໍ ເຮົາກໍບໍ່ແນ່ໃຈຄືກັນວ່າ ຖ້າຫາກວ່າເຮົາປັ່ນເອົາເລີຍມັນຈະງ່າຍບໍ່ຫັ້ນນະ ກໍບໍ່ເຄີຍຄືກັນ ເຮົາກໍໄດ້. ໂອ້ ມີແຕ່ຂຸມ. ມັນກໍຈະມີເຫດຜົນບໍ່ ເພິ່ນຈັ່ງເອົາໄຖມາລົງເນາະ ເພື່ອໃຫ້ທຳການເອົາລອດເຕີຣີປັ່ນງ່າຍບໍ ປະມານນັ້ນບໍ ຫຼືຈັ່ງໃດ? ດຽວຖ້າເພິ່ນມາອີກຮອບໜຶ່ງກ່ອນ ຕ້ອງແລ່ນນຳນີ້ທັນບໍ່ນີ້? ໂອ້ຍ ໂອ້ ບືນອຸດຕະລຸດເລີຍເວີຍ. ເອົາ ສຳລັບ L5018 ເໝາະສົມຢູ່ດອກ ນາລວມໆແບບນີ້ນະ. ຖ້າວ່າເປັນລົດເອັມນີ້ບໍ່ແນ່ໃຈເດີ ນາຈຸດນີ້ ບາງເທື່ອອາດຈະຄາບໍ່ຈັກ ໃຊ່ແຕ່ວ່າເປັນລົດແອວ. ເອົາ ຍ່າງນຳບໍ່ໄຫວແລ້ວ ແຕ່ວ່າໄຖສະເພາະໄຮ່ນີ້ນີ້ ຈັກຊິໝົດນ້ຳມັນເທົ່າໃດບໍ່ຮູ້. ແຕ່ວ່າເລື່ອງລາຄາໄຖກໍຍັງຢູ່ລາຄາເກົ່າພີ່ນ້ອງເອີຍ ໄລ່ໜຶ່ງ 500,000 ກີບ ກໍເປັນເງິນໄທປະມານ 800 ບາດຄືກັນຕໍ່ໜຶ່ງໄລ່ ໄຖປັ່ນພ້ອມເດ້. ສຳລັບຈຸດນີ້ເນາະ ສຳລັບເລື່ອງລາຄາ. ສ່ວນດ້ານນີ້ເພິ່ນກຳລັງທຳການກຽມເພື່ອຊິຫວ່ານ ລາວກຳລັງເລັ່ງລະບາຍນ້ຳອອກ ເພື່ອຈະທຳການຫວ່ານນັ້ນເອງ ກຽມທຳການຫວ່ານ. ເອົາ ພໍດີເພິ່ນແລ່ນມາຮອດຝັ່ງນີ້ແລ້ວເດ້. ເອົາ ຟັງສຽງເລັ່ງພີ່ນ້ອງ ຄັນເລັ່ງນີ້ຢຽບຈຳມິດເລີຍບໍ່ຈັກ. ເອີຍ ເອົາ ມາຮອດເຖິງເວລານີ້ເພິ່ນກໍມາຕັດຫົວງານ. ເອົາ ຈະຕັດລັກສະນະໃດ? ໂອ້ໂຫ ນາເພິ່ນກໍສະຫຼຽງຢູ່ ນາບໍ່ໄດ້ສາກ. ຕັດຫົວງານໄປສະກ່ອນສຳລັບຮອບນີ້. ໂອ້ຍ ເລັ່ງເຕັມສະປີດເລີຍພີ່ນ້ອງເອີຍ. ດຽວເຮົາມາຕິດຕາມໃນຊ່ວງທ້າຍໆອີກເທື່ອໜຶ່ງ ວ່າເພິ່ນຈະເກັບລາຍລະອຽດໄດ້ດີບໍ່ ສຳລັບນາລົມໆແບບນີ້ເນາະ ສຳລັບນາໄຮ່ນີ້ນີ້. ດຽວມາຕາມຊ່ວງທ້າຍອີກເທື່ອໜຶ່ງ ເບິ່ງສັງເກດການສະປີດຂອງລົດພີ່ນ້ອງເອີຍ. ເອີຍ ຖືວ່າເລັ່ງເຕັມສະປີດເລີຍ ແຕ່ລະຮອບແຕ່ລະຖ້ຽວນີ້ ບໍ່ໃຫ້ເວົ້າເລີຍເລື່ອງຂອງນ້ຳມັນ ຈັກຊິເທົ່າໃດ. ເອີຍ ໄປ ວາງລົງ ເລັ່ງບາດນີ້. ເອີຍ ອືດ ເອີຍ ຟຣີທັງໜ້າທັງຫຼັງພ້ອມດຽວເລີຍ. ດຽວເຮົາມາຕິດຕາມເບິ່ງຊ່ວງທ້າຍໆ ເພາະວ່ານາໄຮ່ນີ້ມັນເປັນນາລົມພີ່ນ້ອງເອີຍ. ວ່າໂຊເຟີໄວລຸ້ນນີ້ຈະເຮັດລາຍລະອຽດໄດ້ສວຍງາມຄືແນວໃດບໍ່ ສຳລັບໂຄໂບຕ້າແອວລຸ້ນນີ້ເນາະ ເຈີນາລົມ. ຄັນເປັນລົດເອັມຕາຍແນ່ໆ ນາອັນແບບນີ້ນະ. ເອົາ ມາຕັ້ງລຳຖອຍ ຫຼັງຈາກເພິ່ນຕັດຫົວງານໄປ. ໂອ້ ເພິ່ນຖອຍແທງມຸມຢູ່ແກ່ເບື້ອງນັ້ນກ່ອນ. ຊິເປັນຕະຫຼອດບໍ່ ແກ່ນັ້ນແຮ່ງລົມ ແກ່ປ່າພ້າວ. ໂອ້ຍ ເລັ່ງຢ່າງຕາຍເລີຍ. ເອົາ ກຳແພງນີ້ ໃຄແຕ່ວ່າບໍ່ລົມຫຼາຍເນາະຈຸດນີ້. ໂອ້ຍ ເອີຍ ກໍຈະໄດ້ຕັ້ງລຳຕີໂຄ້ງເອົາມາ ເພື່ອຈະໄປອີກແລ້ວໃໝ່. ໂອ້ຍ ບາດນີ້ ໂອ້ ໝຸນເອເລ່ດີປານຫຍັງ. ລັບນາລົມ ໄປ ເລັ່ງບາດນີ້. ເອົາລັອກຄັນເລັ່ງໄວ້ເລີຍ ຈຳມັບເລີຍຄັນເລັ່ງກໍໄດ້. ເອີຍ ເອີຍ ບືນ ຈຸດນີ້ ບືນ. ໂອ້ຍ ລົມຍ້ອນຕໍ່ເຟືອງນີ້ບໍ່? ເອີຍ ເອົາ ຖືວ່າໂຊເຟີຮ້ອຍ ສຳລັບໄວລຸ້ນພີ່ນ້ອງ ລົດຄັນນີ້ນະ. ເອົາ ດູທາງມັນຊິຢຽບແລ້ວບາດນີ້. ເອົາ ເອີຍ ໄປ ດຽວຍ່າງນຳເບິ່ງສາກ່ອນ ຮອບນີ້ຈະລອດຫຼືບໍ່ລອດ. ສຳລັບນາໄຮ່ນີ້ນີ້ ໂອ້ ບໍ່ແມ່ນກິນໝູຊະແລ້ວ. ເອີຍ ບໍ່ແມ່ນງ່າຍຊະແລ້ວ ສຳລັບນາໄຮ່ນີ້ເນຍ ກວ່າຊິສຳເລັດເນຍ ເອີຍ ຍົກວາງ ຍົກວາງໄປພ້ອມດຽວເລີຍ. ເອົາ ຕິດຕາມເບິ່ງໄປນຳກັນກ່ອນພີ່ນ້ອງ ວ່າເພິ່ນຈະຜ່ານວິກິດນາໄຮ່ນີ້ໄປໄດ້ບໍ່. ໄຖເພິ່ນກໍວາງລົງຫຼາຍບໍ່ໄດ້ ຄັນວາງລົງຫຼາຍແມ່ນໝົດສິດໄປເລີຍ. ຕ້ອງໄດ້ຍົກໄປພ້ອມ. ເອີຍ ບໍ່ທຳມະດາຊະແລ້ວ. ເອົາ ປ່ອຍເພິ່ນໄປກ່ອນ ດຽວເບິ່ງຮອບໃໝ່. ມາຕິດຕາມຊົມກັນຕໍ່ ສຳລັບຈຸດເລີ່ມຫົວງານແຖວປ່າພ້າວນີ້. ໝາກພ້າວເພິ່ນກໍເປັນໝາກດີແທ້ໆເດ້ພີ່ນ້ອງເອີຍ ໝາກພ້າວເຕ້ຍ ສົງໄສເປັນໝາກພ້າວຫອມ. ເອີຍ ເອົາຈັ່ງໃດ ຈຸດນີ້ແຫຼະ ຈຸດໂລມໆນີ້ນະ. ຖອຍຈັ່ງໃດ ຖອຍຍາວເລີຍມັ້ງ. ເອີຍ ເອີຍຢະ ເອີຍ ໂລມແທ້ບ່ອນນີ້ພີ່ນ້ອງເອີຍ ຫວາດສຽວຊິເປັງເລີຍ. ເອີຍ ຖືວ່າຫວາດສຽວໂລມເມື່ອກີ້ນີ້ນະ ຕ້ອງໄດ້ລະວັງ. ໂອ້ຍ ຈຸດນີ້ອີກຈຸດໜຶ່ງ. ໂອ້ຍ ຄິດວ່າບໍ່ໜ້າຈະມີບັນຫາສຳລັບຈຸດນີ້ ໄປໄດ້. ດຽວເຮົາລໍເບິ່ງໂຕເມື່ອກີ້ນີ້ອີກບາດໜຶ່ງຊະກ່ອນ. ໂອ້ ແບບເປີດໄຟໃສ່ໝວກເລີຍ ເກີດເຫດແລ້ວ. ເອີຍ ລຸຍເລີຍຈຸດນີ້ ຮູ້ສຶກວ່າຈະໄປເລີຍ. ເອົາ ເພິ່ນຖອຍຫຼັງເຂົ້າໄປເພື່ອແທງມຸມ. ດຽວເຮົາໄປເບິ່ງໃກ້ໆອີກເທື່ອໜຶ່ງພີ່ນ້ອງ ແທງມຸມ. ເຖິງຈະໂລມປານໃດກໍຍັງຫ່ວງ ຍັງໄດ້ແທງມຸມຢູ່ຄືເກົ່າ. ເອີຍ ໄປຫຼືບໍ່ໄປ? ຕ້ອງແລ່ນສາວຍາວໜ້ອຍໜຶ່ງ. ຖ້າເຮັດຈໍ້ໆຫຼາຍອາດຈະມີບັນຫາ ສຳລັບການແທງມຸມນີ້ກໍໄດ້. ເອົາ ນາໂລມແບບນີ້ນີ້ຕ້ອງທຸລັກທຸເລໜ້ອຍໜຶ່ງລະພີ່ນ້ອງ. ເອີຍ ແກ່ຄັນນາ ຈະບໍ່ຄ່ອຍໄດ້ສູ້ດີປານໃດ ແກ່ຄັນນານີ້. ຮູ້ສຶກວ່າຈະແຫຼວໆຢູ່. ເອົາ ຖອຍມາ ຖອຍຕັ້ງລຳໃໝ່. ແທງອີກບາດໜຶ່ງຫວາ. ເອົາ ສາມເທື່ອ ເທື່ອນີ້ພໍຖາກໆ. ພໍເທື່ອນີ້ແຫຼະ ເທື່ອທີສາມນີ້ກໍໄດ້ ລົງຫຼາຍບໍ່ໄດ້ເດ້. ເອົາ ມາ ເຮັດຈັ່ງໃດບາດນີ້? ເອົາ ຈຸດນີ້ມັນຈະໂລມເດີພີ່ນ້ອງເອີຍ. ດຽວເຮົາມາເບິ່ງຈຸດນີ້ອີກ. ໂອ້ ສົງໄສເພິ່ນຊິແທງເອົາທັງໝົດເລີຍມັ້ງ ອາດຈະບໍ່ແລ່ນແລ້ວ. ເພາະວ່າຈຸດເບື້ອງຊ້າຍໜ້ອຍໜຶ່ງນີ້ມັນໂລມ ເພິ່ນບໍ່ກ້າລົງມັ້ງ. ເອົາ ເພິ່ນມາແທງເອົາສະເພາະຈຸດນີ້ ແລ້ວກໍຈະແລ່ນຂ້າມເລີຍມັ້ງ ສຳລັບຈຸດນີ້ນະ. ເອີຍ ເປັນຈັ່ງໃດ? ຖອຍມາ. ເອີຍ ເອີຍ ດັງສະໜັ່ນຫວັ່ນໄຫວ. ໄປຫຼາຍບໍ່ໄດ້ ບ່ອນຫັ້ນມັນໂລມ ເພິ່ນວ່າ. ເອົາແຕ່ຊ່ຳນີ້ແຫຼະ ໄປ. ໂອ້ຍ ດີເດ້ນີ້ ເປັນລົດລຸ້ນ L ຖ້າເປັນລົດ M ນີ້ຈັກຊິເປັນຈັ່ງໃດ. ລົດ L ມັນນ້ຳໜັກມັນໜ້ອຍ ນ້ຳໜັກມັນບໍ່ຫຼາຍຄືລົດ M ເນາະ. ໄປ ເອີຍ ແຕ່ຊ່ຳນີ້ກໍຍັງຂີ່ລອຍໆລະ ເລັ່ງເຕັມສະປີດຄືເກົ່າ. ໂອ້ຍ ໄປ ໂອ້ຍ ຄັກບໍ່ພີ່ນ້ອງເອີຍ. ເອົາ ໂອ້ ຍັງໂລມຢູ່ວ່າຈຸດນີ້ກໍໄດ້. ໂອ້ ນາແຕ່ລະໄຮ່ນີ້ບໍ່ແນ່ນອນເດ້ນີ້ ມີຈຸດບອດ ຈຸດໂລມ ຈຸດອັນຄືກັນເດີ. ເອີຍ ເປັນຈັ່ງໃດ? ໂອ້ ກໍຍັງປະຄອງໄປໄດ້ຢູ່ພີ່ນ້ອງເອີຍ. ໂອ້ ສ່ວນຫຼາຍຈະຟຣີຫຼາຍກວ່າ ສຳລັບ L50 ພີ່ນ້ອງ 5018 ເໝາະຢູ່ດອກສຳລັບນາຕົມແບບນີ້ນະ ນາໂລມໆນີ້ນະ. ຖ້າເປັນລົດ M ນີ້ອາດຈະມີບັນຫາ. ເອີຍ ເຮັດຈັ່ງໃດ ຈ້ຳຄັນນາ ຈຶ່ກ ເອີຍ ມາແທງມຸມ ສະແດງວ່າຈຸດນີ້ບໍ່ທັນໄດ້ແທງມຸມ ວາງໃສ່ແກ່ຄັນນາປັບ ເອີຍ ໄປໄດ້ຢ່າງສວຍງາມ. ເຮັດຈັ່ງໃດບາດນີ້ ແລ່ນຍາວໄປພຸ້ນເລີຍບໍ່? ສົງໄສໄປຟາກນັ້ນເລີຍ. ດຽວເຮົາມາຕໍ່ອີກຟາກຝັ່ງເບື້ອງນີ້ເລີຍ ເບິ່ງກ່ອນວ່າລາວຈະຊ້ອນຄັນໄປສຳເລັດໄດ້ຫຼືບໍ່ ສຳລັບຮອບນີ້. ເອີຍ ເບິ່ງຮອຍຕີນພີ່ນ້ອງເອີຍ ເປັນຮ່ອງເລີຍຂ້າງຄັນນານີ້. ໂອ້ຍ ໄຖຈົນບໍ່ກ້າວາງພີ່ນ້ອງເອີຍ. ເພິ່ນຢ້ານມັນຄາ ເພິ່ນກໍເລີຍຍົກໄຖຂຶ້ນໄປນຳ. ໂອ້ ປາຄໍ່ນ້ອຍກໍຫຼາຍເວີຍ. ເອີຍ ເອເລເລີຍບໍ່ ບາດນີ້ ສຳລັບຈຸດນີ້ນີ້. ໂອ້ ຍັງບໍ່ແລ້ວ ຕ້ອງໄດ້ມາອີກຖ້ຽວໜຶ່ງ. ດຽວເຮົາລໍເບິ່ງຖ້ຽວສຸດທ້າຍກັບເພິ່ນອີກເທື່ອໜຶ່ງພີ່ນ້ອງ. ບໍ່ແມ່ນງ່າຍໆ ພີ່ນ້ອງເອີຍ ກວ່າຊິຜ່ານໄປໄດ້ແຕ່ລະໄຮ່ນີ້. ຮູ້ສຶກວ່າເພິ່ນຈະຖອຍຫຼັງມາເອົາເລີຍເນາະ ສຳລັບຟາກນີ້ ຕາມສະໄຕ ຄັນມັນເຫຼືອໜ້ອຍແບບຊີ້ນີ້ ຕາມສະໄຕ ຈະຕ້ອງຖອຍຫຼັງກັບມາເອົາເລີຍ ເພື່ອມັນພໍກະເທີນ. ເອົາເບິ່ງກ່ອນວ່າເພິ່ນຈະຖອຍມາເຖິງຈຸດໃດ. ຖອຍມາຮອດແຕ່ເທົ່ານັ້ນໜຶ່ງຫວາ. ເອີຍ ເອົາ ນຳເບິ່ງດູ ອາດຈະເປັນຖ້ຽວສຸດທ້າຍສຳລັບຮອບນີ້. ເອີຍ ຄິດວ່າບໍ່ໜ້າຈະມີບັນຫາ ເພາະວ່າຢູ່ຍ່ານນີ້ມັນຢາກໂນນແດ່ຢູ່. ຂະໜາດວ່າຢາກໂນນແດ່ເດ້ນີ້ ຂະໜາດວ່າຢາກໂນນແດ່ ແຕ່ກໍຍັງຊ່ຳນີ້. ເອີຍ ເອົາ ບືນ ອຸດຕະລຸດເລີຍ. ເອີຍ ໂອ້ ຕົມເອເລຍດີແທ້ວ່າ ເຮີ ລອດເຕີຣີປັ່ນເລີຍນີ້ ຈົບເລີຍເດ້ນີ້. ເອົາ ເຮັດຈັ່ງໃດ ໄຖກາຍຄັນນາແລ້ວຫັ້ນ. ເອົາ ເບິ່ງລາວຕັ້ງລຳໃໝ່ຊະກ່ອນ ຍົກໄຖຂຶ້ນໜ້ອຍໂພດມື້ກີ້ນີ້ ກາຍຄັນນາ. ເອີຍ ວາງບາດນີ້ ເອົາ ຍັງຢູ່ໜ້ອຍດຽວເດ້. ອຸ້ຍ ຈ້ຳຈຶ່ກເລີຍບໍ່? ໄຖເພິ່ນກໍຍົກໄດ້ແຕ່ໜ້ອຍດຽວ. ຈະໄດ້ໄປໜ້າ. ຮູ້ສຶກວ່າຈະສຳເລັດເນາະ. ຟາກຝັ່ງເບື້ອງນີ້ຄິດວ່າໜ້າຈະມີແຕ່ທ່ອນນີ້ແລ້ວ ໄດ້ແຕ່ທ່ອນນີ້ແຫຼະ ແລ້ວກະຍັງເຫຼືອອີກຟາກນັ້ນຢູ່ປະມານສອງຖ້ຽວ ຕາມທີ່ເຮົາເບິ່ງ. ສ່ວນຍັງເຫຼືອອີກຟາກຝັ່ງໜຶ່ງ ແລ້ວກໍແມ່ນຖອຍຫຼັງເອົາ. ຍັງບໍ່ແນ່ໃຈວ່າຈະສຳເລັດບໍ່ໃນຮອບນີ້. ດຽວເບິ່ງທາງດ້ານໜ້າ ຄືວ່າຍັງເປັນແຊັກໜ້ອຍໜຶ່ງຢູ່. ເອົາ ໄປ ຊຸມເບິ່ງອີກຈັກໜ້ອຍກ່ອນພີ່ນ້ອງເອີຍ. ສຳລັບອີກຟາກຝັ່ງໜຶ່ງ ເບື້ອງນີ້ນີ້ຄິດວ່າບໍ່ໜ້າຈະມີບັນຫາ. ກໍເປັນນາຕີນບ້ານພີ່ນ້ອງ ບ້ານມາຢູ່ນາ ບໍ່ແມ່ນນາໄປຢູ່ບ້ານ. ຖືວ່າໄປໄດ້ຢ່າງງ່າຍດາຍ. ຮູ້ສຶກວ່າຈະສຳເລັດເສັດສິ້ນ ແລ່ນລົດຜ່າກາງໄຮ່ນາມາເລີຍ. ເອົາ ດຽວມາເບິ່ງເພິ່ນຂຶ້ນຈາກຄັນນາອີກຈຸດນີ້ຊະກ່ອນ ວ່າຈະຂຶ້ນງ່າຍບໍ່. ອືດໆ ມາແລ້ວ ເປີດໄຟໃສ່ໝວກ. ເອົາ ຈຸດນີ້ມັນເປັນຄອງນ້ຳແດ່ໜ້ອຍໜຶ່ງເນາະ. ເອີຍ ໄປທາງໃດ? ມາທາງນີ້ຫວາ? ໄປໃສບາດນີ້? ໄປໃສຕໍ່? ຮະ? ດົງໝາກຄາຍ. ເອົາ ຄືໄປໄກແທ້? ຢູ່ແຖວໃດ? ຢູ່ໝູ່ບ້ານເຂົາຫັ້ນຫວາ? ຢູ່ແຖວວັດຫວາ? ໂອ້ ຫຼາຍຫວາ ຈັກໄຮ່? ປາດໂທ້ ແຕ່ວ່າຢູ່ເຂດນີ້ນີ້ໝົດແລ້ວແມ່ນບໍ່? ບໍ່ມີແມ່ນບໍ່? ງານໄຖຄືກັນແມ່ນບໍ່? ໄປເລີຍຕົວນີ້ແມ່ນບໍ່? ເອົາ ເພິ່ນຈະໄປຕໍ່ວ່າຊັ້ນເດ ງານຫຼາຍ. ເອົາ ໄດ້ປັບຫາງຂຶ້ນອີກໜ້ອຍໜຶ່ງ. ເພາະວ່າເດີນທາງໄກອີກປະມານ 6-7 ຫຼັກໄປແລ້ວພີ່ນ້ອງ ສຳລັບຈຸດທີ່ບ່ອນຊິໄປນີ້ນະ. ຍັງມີງານໄປຕໍ່ວ່າຊັ້ນເດ້ ງານຫຼາຍ. ສຳລັບຄລິບວິດີໂອນີ້ເຮົາກໍຈະຈົບພຽງເທົ່ານີ້ພີ່ນ້ອງເອີຍ ເພາະວ່າເພິ່ນຍັງໄປຕໍ່ອີກງານໃໝ່ ຖືວ່າວຽກຫຼາຍສຳລັບ ສປປ ລາວ. ກໍຂອບອົກຂອບໃຈທຸກທ່ານທີ່ການຮັບຊົມ ເອົາໄວ້ເຈີກັນໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.